ອງປະຊຸມໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍພົນຕີ ສາຍໃຈ ກົມມະສິດ ກຳມະການຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີຄະນະກົມ, ຫ້ອງການ, ກົມກອງຮາກຖານ ແລະ ພະນັກງານຫຼັກແຫຼ່ງທົ່ວກົມໃຫຍ່ເສນາທິການກອງທັບເຂົ້າຮ່ວມ. ສະຫາຍພັນເອກ ບົວຄຳ ສາມະວົງ ກຳມະການຄະນະພັກກົມໃຫຍ່, ຫົວໜ້າຫ້ອງການເມືອງກົມໃຫຍ່ເສນາທິການກອງທັບ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ແລະ ວາງທິດທາງແຜນການປີ 2025. ຄະນະພັກກົມໃຫຍ່ເສນາທິການກອງທັບ ເປັນຄະນະພັກໜຶ່ງຢູ່ໃຕ້ການນຳພາຊີ້ນຳຂອງຄະນະພັກກະຊວງປ້ອງກັນປະເທດ. ຄະນະພັກກົມໃຫຍ່ເສນາທິການກອງທັບປະກອບມີ 22 ຄະນະພັກຮາກຖານ, 31 ໜ່ວຍພັກເອກະລາດ, ມີ 109 ໜ່ວຍພັກຂຶ້ນກັບຄະນະພັກຮາກຖານ, ມີສະມາຊິກພັກທັງໝົດ 4,722 ສະຫາຍ, ຍິງ 969 ສະຫາຍ, ສະມາຊິກພັກສຳຮອງ 108 ສະຫາຍ, ຍິງ 7 ສະຫາຍ. ຜ່ານມາຄະນະພັກຂັ້ນຕ່າງໆໃນທົ່ວກົມໃຫຍ່ເສນາທິການກອງທັບ ໄດ້ເປັນເຈົ້າການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃນການຕີລາຄາແບ່ງຄຸນນະພາບສະມາຊິກ ດ້ວຍຮູບການເປີດບັ້ນດຳເນີນຊີວິດການເມືອງ, ຜ່ານບົດສຳຫຼວດບຸກຄົນ, ສະມາຊິກພັກ, ເປີດກວ້າງປະຊາທິປະໄຕ, ຕຳໜິກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ, ຕີລາຄາຄຸນນະພາບຂອງສະມາຊິກພັກ, ຜ່ານບົດສຳຫຼວດການນຳພາລວມ, ຕີລາຄາຄຸນນະພາບຂອງໜ່ວຍພັກ. ສັງລວມແລ້ວ, ການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຢູ່ອົງຄະນະພັກກົມໃຫຍ່ເສນາທິການກອງທັບ ປະຕິບັດໄປຢ່າງຖືກຕ້ອງຕາມຄຳສັ່ງຂອງກົມການເມືອງສູນກາງພັກ, ຄະນະຈັດຕັ້ງສູນກາງພັກ, ຄຳສັ່ງແນະນຳຂອງຄະນະພັກກະຊວງປ້ອງກັນປະເທດ ແລະ ບົດແນະນຳຂອງກົມໃຫຍ່ການເມືອງກອງທັບຢ່າງເຂັ້ມງວດ. ໂອກາດນີ້, ສະຫາຍພົນຕີ ສາຍໃຈ ກົມມະສິດ ໄດ້ຮຽກຮ້ອງໃຫ້ຄະນະພັກທຸກຂັ້ນເພີ່ມທະວີສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານ, ສະມາຊິກພັກ, ສ້າງຖັນແຖວສະມາຊິກພັກໃຫ້ມີແນວຄິດຫຼັກໝັ້ນສົນສັ້ນ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ເຕົ້າໂຮມຄວາມສາມັກຄີໃຫ້ແໜ້ນແຟ້ນ, ປັບປຸງແບບແຜນການນຳພາ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງວຽກໃຫ້ບຸກຄົນຮັບຜິດຊອບ ເພື່ອເຮັດສຳເລັດໜ້າທີ່ທີ່ພັກລັດ ກໍຄືການຈັດຕັ້ງຂັ້ນເທິງມອບໝາຍໃຫ້ເປັນຢ່າງດີ, ສືບຕໍ່ສູ້ຊົນສ້າງໜ່ວຍພັກໃຫ້ບັນລຸຕາມຫ້າເນື້ອໃນ ກໍຄື ສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ຄະນະພັກແຕ່ລະຂັ້ນ, ສະມາຊິກພັກແຕ່ລະສະຫາຍ ພ້ອມກັນຈັດຕັ້ງປະຕິບັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃນຊຸມປີຕໍ່ໜ້າໃຫ້ມີໝາກຜົນສູງຂຶ້ນກວ່າເກົ່າ. ໃນພິທີຍັງໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ໃຫ້ບັນດາໜ່ວຍພັກທີ່ຂຶ້ນກັບຄະນະພັກກົມໃຫຍ່ເສນາທິການກອງທັບ ຈຳນວນ 129 ໜ່ວຍພັກ, ໃນນັ້ນຮັບຮອງຄັ້ງທີ 6 ມີ 58 ໜ່ວຍພັກ, ຄັ້ງທີ 5 12 ໜ່ວຍພັກ, ຄັ້ງທີ 4 8 ໜ່ວຍພັກ, ຄັ້ງທີ 3 16 ໜ່ວຍພັກ, ຄັ້ງທີ 2 10 ໜ່ວຍພັກ ແລະ ຮັບຮອງຄັ້ງທີ 1 25 ໜ່ວຍພັກ, ພ້ອມທັງຜ່ານຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການຢັ້ງຢືນກອງປອດໃສປອດໄພປອດຄະດີ ໃຫ້ບັນດາກົມ, ຫ້ອງການ, ກອງພັນ, ກອງຮ້ອຍເອກະລາດ, ໂຮງຮຽນທີ່ຂຶ້ນກັບກົມໃຫຍ່ເສນາທິການກອງທັບ ເປັນກອງປອດໃສປອດໄພປອດຄະດີປະເພດ 1 ຈຳນວນ 47 ຫົວໜ່ວຍກົມກອງ ແລະ ປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ບຸກຄົນຈຳນວນ 134 ສະຫາຍ, ຍິງ 1 ສະຫາຍ.